14 ມີນາ ເຂົ້າຮ່ວມກອງປະຊຸມທີ່ນັບຖື. ທ່ານຮອງເຈົ້າແຂວງຜົ້ງສາລີເນັ້ນໃຫ້ຄະນະກຳມະການຄຸ້ມຄອງໄພພິບັດທຸກຂັ້ນ ເອົາໃຈໃສ່ເຝົ້າລະວັງ ແລະ ກຽມຮັບມືກັບໄພພິບັດທາງທຳມະຊາດທີ່ອາດຈະເກີດຂຶ້ນໃຫ້ທັນການ. ໃນໂອກາດທີ່ທ່ານ ຄຳເລັກ ໃຈອີສານ ຮອງເຈົ້າແຂວງຜົ້ງສາລີ ປະທານຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງ ໄດ້ເຂົ້າຮ່ວມເປັນປະທານກອງປະຊຸມສະຫຼຸບວຽກງານໄພພິບັດປະຈຳປີ 2024 ແລະ ວາງທິດທາງແຜນການປະຈຳປີ 2025 ຂອງແຂວງຜົ້ງສາລີ ທີ່ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 11 ມິຖຸນາ 2025 ນີ້ ທີ່ຫ້ອງປະຊຸມຂອງໂຮງຮຽນເຕັກນິກວິຊາຊີບແບບປະສົມ. ທ່ານໄດ້ມີຄຳເຫັນໂອ້ລົມ ແລະ ຊີ້ນຳຕໍ່ຄະນະກຳມະການຄຸ້ມຄອງໄພພິບັດທຸກຂັ້ນ, ເຊິ່ງກ່ອນອື່ນທ່ານໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະກຳມະການຄຸ້ມຄອງໄພພິບັດທຸກຂັ້ນທີ່ໄດ້ເອົາໃຈໃສ່ຊີ້ນຳ ແລະ ຈັດຕັ້ງປະຕິບັດວຽກງານໃນໄລຍະທີ່ຜ່ານມາມີຜົນສຳເລັດໃນຫຼາຍດ້ານ. ຄຽງຄູ່ກັນນີ້ ທ່ານໄດ້ເນັ້ນໃຫ້ຄະນະກຳມະການຄຸ້ມຄອງໄພພິບັດທຸກຂັ້ນ ສືບຕໍ່ມອບໃຫ້ພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ໃນນາມກອງເລຂາຄະນະກຳມະການໄພພິບັດຂັ້ນແຂວງ ສືບຕໍ່ປັບປຸງຮ່າງບົດສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານໄພພິບັດຂັ້ນແຂວງ ຕາມການປະກອບຄຳເຫັນຂອງຜູ້ເຂົ້າຮ່ວມກອງປະຊຸມໃຫ້ສຳເລັດໂດຍໄວ. ສືບຕໍ່ກຳແໜ້ນບັນດາແນວທາງນະໂຍບາຍ, ມະຕິ, ຄຳສັ່ງຂອງພັກ, ລະບຽບກົດໝາຍຂອງລັດວາງອອກໃນແຕ່ລະໄລຍະ, ກຳແໜ້ນພາລະບົດບາດ, ສິດ ແລະ ໜ້າທີ່ຂອງຕົນໃຫ້ໜັກແໜ້ນເລິກເຊິ່ງ ແລະ ຈັດຕັ້ງປະຕິບັດໃຫ້ຖືກຕ້ອງຕາມກົດໝາຍ ແລະ ລະບຽບການວາງອອກຢ່າງເຂັ້ມງວດ, ຊຸກຍູ້ການປູກຈິດສຳນຶກດ້ວຍການໂຄສະນາເຜີຍແຜ່ແກ່ສັງຄົມ ແລະ ຊຸມຊົນ ກ່ຽວກັບຄວາມເປັນອັນຕະລາຍ, ຜົນຮ້າຍຂອງໄພພິບັດ ແລະ ມາດຕະການໃນການກຽມພ້ອມຕອບໂຕ້, ການປ້ອງກັນ ແລະ ຫຼຸດຜ່ອນຜົນກະທົບຈາກໄພພິບັດ. ໃຫ້ກອງເລຂາຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງ ປະສານສົມທົບກັບບັນດາພະແນກການ, ອົງການຂັ້ນແຂວງ ແລະ ອົງການປົກຄອງເມືອງ ປະເມີນ ແລະ ສ້າງແຜນທີ່ຄວາມສ່ຽງໄພພິບັດ ເພື່ອເຮັດໃຫ້ປະຊາຊົນໃນເຂດທີ່ມີຄວາມສ່ຽງເຝົ້າລະວັງ ແລະ ຫຼີກເວັ້ນການຕັ້ງບ້ານເຮືອນ, ທຳການຜະລິດ ແລະ ພັດທະນາໂຄງການ ເຊິ່ງຈະພາໃຫ້ເກີດຄວາມເສຍຫາຍຈາກໄພພິບັດ. ກຳນົດແຜນການມາດຕະການເຂດປອດໄພຊົ່ວຄາວ, ການຝຶກອົບຮົມ, ຝຶກຊ້ອມການຫຼົບໄພ ເພື່ອກຽມພ້ອມການປ້ອງກັນ ແລະ ຕອບໂຕ້ເຫດການໄພພິບັດ. ພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ໃນນາມກອງເລຂາຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງ ຈົ່ງເປັນໃຈກາງປະສານງານ, ພົວພັນ ແລະ ຮ່ວມມືກັບທຸກພາກສ່ວນ ທັງພາຍໃນແຂວງ, ຕ່າງແຂວງ ແລະ ບັນດາແຂວງແຮກສ່ຽວຂອງ ສສ ຫວຽດນາມ ແລະ ສປ ຈີນ ໃນການຄຸ້ມຄອງໄພພິບັດ ເປັນຕົ້ນແມ່ນ ການກຽມພ້ອມຮັບມື, ການໃຫ້ຄວາມຊ່ວຍເຫຼືອ, ຕອບຕ້ານ ແລະ ຕອບໂຕ້ສຸກເສີນ ແລະ ຟື້ນຟູຫຼັງໄພພິບັດ, ພ້ອມທັງປະສານສົມທົບກັບຂະແໜງການທີ່ກ່ຽວຂ້ອງຂັ້ນແຂວງ ແລະ ເມືອງ ເພື່ອສັງລວມລາຍງານຄວາມເສຍຫາຍ ແລະ ຄວາມຕ້ອງການຮີບດ່ວນສຸກເສີນ, ພ້ອມທັງສະເໜີແຜນການປະຕິບັດໃຫ້ການຊ່ວຍເຫຼືອຕອບໂຕ້ ແລະ ບັນເທົາສຸກເສີນຜູ້ປະສົບໄພພິບັດ, ໃຫ້ຄະນະຄຸ້ມຄອງໄພພິບັດຂັ້ນເມືອງ ເອົາໃຈໃສ່ຕິດຕາມສະພາບອາກາດປະຈຳວັນຢ່າງເປັນປົກກະຕິ, ພ້ອມທັງອອກແຈ້ງການ ແລະ ປະກາດເຂດເຝົ້າລະວັງ ໂດຍຜ່ານພາຫະນະສື່ມວນຊົນ ຫຼື ວິທີການອື່ນໆ ທີ່ວ່ອງໄວ, ຊັດເຈນ ແລະ ທັນການ ເພື່ອໃຫ້ປະຊາຊົນບັນດາເຜົ່າ, ອົງການຈັດຕັ້ງ ແລະ ທຸກພາກສ່ວນໃນເມືອງຂອງຕົນ ມີເວລາໃນການກະກຽມຄວາມພ້ອມລ່ວງໜ້າ ເພື່ອຮັບມືກັບໄພພິບັດທາງທຳມະຊາດທີ່ອາດຈະເກີດຂຶ້ນໃນທຸກພາກສ່ວນ, ເປັນເຈົ້າການປຸກລະດົມ ແລະ ຂົນຂວາຍບຸກຄົນ, ນິຕິບຸກຄົນ, ການຈັດຕັ້ງ ແລະ ທຸກພາກສ່ວນ ໃຫ້ມີສ່ວນຮ່ວມ ແລະ ປະກອບສ່ວນສະໜັບສະໜູນດ້ານການເງິນ, ພາຫະນະ, ອຸປະກອນ, ວັດຖຸສິ່ງຂອງ, ເຫື່ອແຮງ ແລະ ສະຕິປັນຍາເຂົ້າໃນວຽກງານການຄຸ້ມຄອງໄພພິບັດ, ເອົາໃຈໃສ່ຊີ້ນຳໃນການປຸກລະດົມ ແລະ ເກັບລາຍຮັບຕາມແຫຼ່ງທຶນຕ່າງໆ ທີ່ໄດ້ກຳນົດໃນຂໍ້ຕົກລົງຂອງທ່ານເຈົ້າແຂວງ ແລະ ຄຳແນະນຳຂອງຄະນະຄຸ້ມຄອງໄພພິບັດຂັ້ນແຂວງ ແລະ ເຂົ້າກອງທຶນຄຸ້ມຄອງໄພພິບັດຂອງຕົນ ໃຫ້ໄດ້ຄົບຕາມແຜນການ, ພ້ອມທັງມີການຄຸ້ມຄອງການໃຊ້ຈ່າຍຕ່າງໆ ໃຫ້ຖືກຕ້ອງຕາມລະບຽບການຢ່າງເຂັ້ມງວດ, ເພື່ອໃຫ້ກອງທຶນມີຄວາມເຂັ້ມແຂງ, ສາມາດນຳໃຊ້ເປັນທ່າແຮງໜຶ່ງໃນການແກ້ໄຂສຸກເສີນ ແລະ ຮັບປະກັນຄວາມຍືນຍົງ.